າກາດໜາວໆ ນຶກເຖິງຕອນໄປເດີນທຸດົງ ຊ່ວງເດືອນ 11 ເດືອນ 12 ກາງຄືນມາກໍໜາວສັ່ນ ເພາະວ່າໄປເດີນທຸດົງ ຖ້າເປ້ຜ້າເປ້ໝອນໄປກໍບໍ່ຄື ມີຈີວອນກັບບາດ ສະບົງ ສະບົງກໍສະບົງໂຕດຽວ ຈີວອນກໍຈີວອນຜືນດຽວ ເພາະຖ້າເອົາຫຼາຍກໍໜັກ ບໍ່ໄຫວ ກໍເລີຍມີຈີວອນຜືນດຽວ ສະບົງຜືນດຽວ ອັງສະອັນດຽວ ນີ້. ເວລານອນກະເອົາສັງຄານີ້ແຫຼະອອກມາ ເອົາສັງຄາອອກມາຫົ່ມ. ດຽວພຸ້ນລະ ມີໂອກາດດຽວຊິພາໄປເດີນທຸດົງ ບໍ່ໄປໄກດອກ ຂຶ້ນພູພະນັງນີ້ ລັດອອກໄປທາງເມືອງສັງທອງ. ພໍ່ອອກສອນມາບໍ່ບັດນີ້? ພໍ່ອອກນ້ອຍ ພໍ່ອອກລາວບໍ່ມານຳມື້ນີ້ເນາະ. ພໍ່ອອກອັກສອນ ວ່າຊິພາບວດຈັກມື້ ບອກວ່າບວດມື້ນັ້ນລົມກັນວ່າ ໂອ້ ຈັ່ງໃດກໍຢ່າ ໃຫ້ບວດ 7 ວັນສາ ຟັງບໍ່ຄັກ ນຶກວ່າ 7 ພັນສາ. 7 ພັນສາຊິພໍດີລະ ຖາມແມ່ອອກກ່ອນເດີ. ເອົາລົດຕູ້ໃຜມາອີກ? ລົດຕູ້ອ້າຍພໍ່ອອກຢູ່ສູນນີ້ຕິ. ຖ້າບວດຮອດ 7 ພັນສາຊິ ໂອ້ ຂ້ອຍບໍ່ຮັບປະກັນນຳໃດ ຍັງບວດບໍ່ສິກກັນ. ແລ້ວກະຄືວ່ານັ້ນແຫຼະ ຄົນເຮົາເນາະ ຮອດເວລາມັນ. ດຽວແຊໃນເຟສບຸກກັນ ແຊໄປໃນເຟສບຸກ ຜູ້ໃດມີເຟສບຸກກໍເຂົ້າໄປແຊແດ່ເດີ ແມ່ອອກເດີ. ຊ່ວງນີ້ກໍລົງເຟສຕະຫຼອດ ເພາະວ່າເຄື່ອນໄຫວ ບໍ່ເຄື່ອນໄຫວກໍບໍ່ໄດ້ ແມ່ອອກເອີຍ. ບໍ່ລົງເຟສມື້ໜຶ່ງ ແມ່ອອກກໍທັກມາຫາ ອາຈານບໍ່ສະບາຍວະ ໃຫ້ຂ້ອຍຫາຍໃຈແດ່ຕິ. ບໍ່ເຫັນເຊົ້າໜຶ່ງແລ້ວວ່າທັກມາຫາ ອາຈານບໍ່ຢູ່ຫວາ? ບອກກໍຢູ່ຄືເກົ່ານັ້ນແຫຼະ ຂ້ອຍກໍຢູ່ວັດນີ້ແຫຼະ. ບໍ່ວ່າຕິມື້ໃດກໍໃຫ້ໄລຟ໌ຕະຫຼອດ 24 ຊົ່ວໂມງ ກໍບໍ່ຄືນະເນາະ. ແມ່ອອກບາງຄົນວ່າ ໂອ້ຍ ອາຈານ ເບິ່ງອາຈານຄູ່ມື້ຄູ່ມື້ ຖ້າມື້ໃດບໍ່ໄດ້ເບິ່ງນີ້ແມ່ນນອນບໍ່ຫຼັບ ປານວ່າເບິ່ງໜັງວ່າຊັ້ນ. ຄູ່ມື້ແຕ່ກ່ອນນີ້ເບິ່ງໜັງ ເບິ່ງໜັງຟັງເພງ. ຄູ່ມື້ນີ້ປ່ຽນລະ ປ່ຽນຈາກເປັນເບິ່ງໜັງ ມາເບິ່ງພະອາຈານ ພາສວດມົນ. ແຕ່ກ່ອນນີ້ ໂອ້ຍ ຈື່ເອົາໄດ໋ ຄຳດ່າ ຄຳອັນຈາກໜັງ. ຄູ່ມື້ນີ້ບໍ່ມີແລ້ວ ຈື່ແຕ່ຄຳເທດຂອງພະອາຈານ. ເປັນບຸນເປັນກຸສົນ. ຂຶ້ນຊື່ວ່າບຸນກໍແມ່ອອກເອີຍ ຄູ່ມື້ນີ້ບຸນຫຼາຍຂະໜາດ ພະອາຈານຈະບໍ່ໄດ້ພັກຜ່ອນ. ທັງນັ່ງສວດມົນແດ່ ທັງຮັບເປັນເຈົ້າພາບຜ້າປ່າແດ່ ທັງຮັບນັ້ນຮັບຫຼາຍອັນພັນຢ່າງ. ໂອ້ ຖ້າແມ່ນໃສ່ກ່ອງກໍແມ່ນຈະແມ່ນລົ້ນກ່ອງຫັ້ນລະບຸນເນາະ. ແຕ່ມັນກໍຄືຈັ່ງຊີ້ລະ ບຸນໄດ໋ອັນນີ້ນະ. ພໍ່ອອກແມ່ອອກມານັ່ງສວດມົນນີ້ນະ ບຸນນະ. ຖ້າບໍ່ແມ່ນບຸນນີ້ບໍ່ມາໄດ໋. ເຫັນບໍ່ ບາງຄົນກໍໝູ່ພາໄປດອງກໍບໍ່ໄປນະ. ບອກ ໂອ້ ບໍ່ໄປດອກດອງ ໄປສວດມົນນຳອາຈານກ່ອນວ່າຊັ້ນ. ບາງຄົນກໍຖາມ ບໍ່ວ່າຕິ ເຈົ້າກໍຕັດທາງໂລກໄດ້ແລ້ວຫວາ? ບໍ່ວ່າຕິຊິໄປບວດລະ? ບໍ່ແມ່ນ ຂ້ອຍຄາສວດມົນນຳອາຈານລິນ. ບາງຄົນນີ້ມີໄດ໋ ຜູ້ໃດໄດ້ມີບັດເຊີນໄປດອງ ມີບໍ່ນີ້? ມີບັດເຊີນໄປດອງກໍບໍ່ໄປນະ. ມີບັດເຊີນໄປດອງກໍຂໍວ່າຊັ້ນ ຮອດມື້ສວດມົນຕ້ອງໄດ້ມາສວດມົນ ຕິດທຸລະກໍຍັງໄດ້ສວດມົນ. ຍັງວ່າພະອາຈານນີ້ ປົກກະຕິນີ້ກິດນິມົນນີ້ ໂອ້ຍ ສະຫຼັບໜ້າສະຫຼັບຫຼັງ ແຕ່ກໍແປກເດ້. ຕັ້ງແຕ່ຈັດສວດມົນທຸກມື້ວັນພະຫັດນີ້ ບໍ່ໄດ້ຂາດໄດ໋ເນາະ. ຍັງຂາດແຕ່ມື້ອັນໄປ ຄະນະເຮົາໄປອັນນັ້ນລະ ແຕ່ອັນນັ້ນກໍບໍ່ໄດ້ຂາດ ອັນກໍຄະນະໄປນຳກັນເດ້ ແມ່ນບໍ່? ກໍແປກໄດ໋. ໂອ້ ປົກກະຕິນີ້ໄປໄທໄປລາວໄປນັ້ນໄປນີ້ ໄປກິດນິມອກນິມົນ ມາທັນຄູ່ມື້. ແລ້ວກໍແປກນະ ທີ່ພະອາຈານກໍຍັງວ່າ ໂອ້ ນີ້ເທວະດາເພິ່ນຈັດສັນລົງລ່ອງລົງລອຍ. ບາງຄົນຖາມວ່າ ອາຈານຄືບໍ່ຮັບກິດນິມົນຂ້ານ້ອຍ? ຂ້ອຍບໍ່ໄປແລ້ວ ນິມົນຢາກໄປໃຫ້ເປັນເດືອນ. ລ່າສຸດມີອາຈານບົວໄລແຈ້ງມາວ່າ ເຂົານິມົນໂຍມມາແຕ່ພຸ້ນ ຢາກໄປນິມົນໄປຈຳພັນສາ. ໂອ້ ບໍ່ໄດ້ເດີແມ່ອອກເດີ ວັດຂ້ອຍກໍຫາກະສ້າງໃໝ່ ໄປຖິ້ມວັດແລ້ວລະ. ເຫັນບໍ່ ບໍ່ຢູ່ສອງມື້ໜຶ່ງ ໄອ້ຈົວພາກັນຢາກສິກ. ບອກວ່າອາຈານບໍ່ຢູ່ ພວກຂ້ານ້ອຍກໍບໍ່ຢູ່. ງ່າຍປານນັ້ນພຸ້ນຕິບວດນະ. ນີ້ລະ ພະອາຈານວ່າແລ້ວ ການທີ່ເຮົາບວດນະ ຖ້າບໍ່ມີຄູບາອາຈານຢູ່ເປັນຫຼັກເປັນແຫຼ່ງນະ ກໍຢາກສິກ. ຖ້າອຸປະມາບາງຄົນວ່າ ໂອ້ ມັນສິກງ່າຍປານນັ້ນ ກໍຄືເຈົ້າແຕ່ງງານນັ້ນແຫຼະເນາະ ຄືແມ່ອອກພໍ່ອອກແຕ່ງງານນັ້ນແຫຼະ. ຖ້າແຕ່ງງານປຶບ ໂອ້ຍ ມື້ໃດກໍຜົວດ່າ ມື້ໃດກໍເມຍຕີ ຊີ້ ໂອ້ຍ ເຮັດຈັ່ງໃດ? ກໍໄປຟ້ອງພໍ່ເຖົ້າ ໄປຟ້ອງພໍ່ປູ່ແມ່ຍ່າແຫຼະເນາະ. ໂອ້ຍ ເລີກ ເລີກນັ້ນ ບໍ່ເລີກ ຢູ່ນຳບໍ່ໄດ້ເດ້. ນີ້ ອຸປະມາສັນໃດກໍສັນນັ້ນລະ. ອັນນີ້ກໍຄືກັນລະແມ່ອອກ ຖ້າສົມແມ່ອອກ ສະເໝີໄດ້ຜົວ ຜົວກະໜ້າຕາດີ ຜົວກະໃຈດີ ພໍ່ເຖົ້າແມ່ເຖົ້າກະໃຈດີ ກະສ້າງຄອບສ້າງຄົວກະຂຶ້ນກະເກີນແມ່ນບໍ່? ອັນນີ້ກະຄືກັນ ຄູບາອາຈານກະຄືກັນ ຖ້າຄູບາອາຈານເປັນຫຼັກເປັນແຫຼ່ງ ຄູບາອາຈານມີສິນມີທຳ ໄຫວ້ພະສວດມົນທຸກມື້ ສັ່ງສອນທຸກມື້ ໄອ້ຈົວໄອ້ເນນກັນ ໄລ່ໃຫ້ສິກກະບໍ່ສິກດອກ. ເຫັນບໍ່? ຢາກຢູ່ນະ ຢູ່ແລ້ວມີຄວາມສຸກ ຢູ່ແລ້ວສະບາຍຈິດສະບາຍໃຈ ຢູ່ແລ້ວປອດໄພ ຢູ່ແລ້ວໄດ້ຂັດເກົາກິເລດ. ຫຼາຍອົງທີ່ຢາກຈະມາຢູ່ ພະອາຈານຖາມວ່າ ເປັນຈັ່ງໃດວັດເຈົ້າ? ໂອ້ ວັດຂ້ານ້ອຍຊິເປັນຈັ່ງຊັ້ນຈັ່ງຊີ້. ພະອາຈານກໍເລີຍພິຈາລະນາເບິ່ງກ່ອນເດີ. ກະຄູ່ມື້ນີ້ກະຄືວ່ານັ້ນແຫຼະ ອອກຂ່າວເມື່ອກີ້ນີ້ນະ ເຫັນເຂົາເອົາລົງຂ່າວ ພະໄປບິນທະບາດຕີກັນວ່າຊັ້ນ. ມື້ກ່ອນຫັ້ນກະເລົ່າ ມື້ນີ້ພັດມີອີກແລ້ວ. ໂອ້ ຕາຍ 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 ຕາຍ. ໄປບິນທະບາດນະແມ່ອອກເອີຍ ຊື່ວ່າໄປບິນທະບາດຊື່ໆໄດ້ນະ ບິນທະບາດຜິດສາຍ ຕີກັນເຂົ້າບາດຢູ່ໃນບາດນັ້ນກະຈາກຕາມທາງ ປາດໂທ້. ເຫັນແລ້ວກະອາຍແມ່ອອກແທນເນາະ. ແຕ່ກະເອົາວ່າ ບໍ່ແມ່ນວັດພະລິນກະບຸນລາວນ້ອຍ ຢ່າໃຫ້ມີເດ້ວັດພະລິນ. ຈົວນ້ອຍຍາດມາມ່າກັນຫົວຈົນແຕກ ບໍ່ເອົາເດ້. ແຕ່ກະໄຄຢູ່ ຊ່ວງນີ້ມາມ່າກະອຸດົມສົມບູນຢູ່ວັດເຮົາ. ມື້ເຊົ້າໄດ້ສັນໝົດທຸກອົງຕິ? ຖ້າອົງໃດບໍ່ໄດ້ສັນ ສະແດງວ່າບໍ່ໄດ້ລົງ ສະແດງວ່າໄດ້ສັນໝົດທຸກອົງ ສະແດງວ່າໄດ້ລົງ. ມື້ນີ້ກະເອົາດີໆໄດ໋ ເວລາສວດມົນ. ມື້ນີ້ເຈົ້າພາບມາມ່າບໍ່ມາຕິມື້ນີ້? ເຈົ້າພາບມາມ່າ ມື້ວານນີ້ມາຖວາຍມາມ່າຫຼາຍກ່ອງຢູ່ ຈົວໄອ້ເນນ ແລ້ວກະໄດ້ປັດໄຈ ອົງໃດດື້ກະໄດ້ 5000 ກີບເນາະ ອົງໃດຕັ້ງໃຈ ຍັງບອກວ່າອົງໃດສວດມົນລຸກ ກະໄດ້ 5000 ກີບ ອົງໃດສວດມົນບໍ່ລຸກບໍ່ຫຼັບ ແມ່ນໄດ້ 20000 ພຸ້ນເນາະ. ລຸກກະບໍ່ລຸກ ຫຼັບກະບໍ່ຫຼັບ ເວລາມຸສວດມົນຕັ້ງຈິດຕັ້ງໃຈ ເວລານັ້ນສັງລວມ ເຂົາເອີ້ນວ່າສັງລວມ ມີປັດຈຸປັດໄຈເອົາໄວ້ໃຫ້ເປັນທຶນການສຶກສາ ຢອດກະປົງກະປຸກ ຝາກທະນາຄານໄວ້ ຝາກອາຈານບົວໄລໄວ້ ອາຈານບົວໄລກະເອົາຝາກທະນາຄານໄວ້ ເວລາພຸ້ນລະ ທຶນການສຶກສາໄປຮຽນ ຮຽນຈົງຮຽນຈົບ ລອງເບິ່ງແມ້ ຝາກຕັ້ງແຕ່ມື້ນີ້ ຝາກຕັ້ງແຕ່ມື້ນີ້ຈົນຮອດຊິເຈົ້າຮຽນຈົບ. ຢ່າງຈົບປຽກ ຕອນນີ້ມີເງິນຝາກເທົ່າໃດແລ້ວລະ? ຮະ? 2,700,000 ປະໂທ້ ເອົາແມ້ ບາງຄົນນີ້ບໍ່ມີເງິນຊື້ຈົວນ້ອຍເຂົາໃດ ແມ່ນບໍ່? ເພາະວ່າຫຍັງ ຄ່າໄຟກະອັນຫຼາຍ ຄ່າໄຟ ຄ່ານ້ຳ ຄ່ານັ້ນ ຄ່ານີ້. ອັນນີ້ໄອ້ຈົວມີເງິນເປັນ 2-3 ລ້ານພຸ້ນເນາະ ເກັບເລັກປະສົມນ້ອຍ ນີ້ລະ ຜູ້ເລັກຜູ້ນ້ອຍ ເກັບໄວ້ ຕ້ອນຫອມໄວ້. ສົມມຸດວ່າຕອນນີ້ອາຍຸ 9 ປີ ຮອນຈັກ 10 ປີແລ້ວເບິ່ງແມ້ ແມ່ນຊຶກອອກໄປແມ່ນໄດ້ຮອດລົດວີໂກ້. ບໍ່ແມ່ນໄດ້ຮອດລົດເກັງພຸ້ນບໍ່ໝໍ ສິກອອກໄປ ຕອນໄວ້ ຕອນເລັກຕອນນ້ອຍເນຍ ອອກຕົນຍາດໂຍມ ຖວາຍປັດຈຸປັດໄຈມາກໍເກັບທີລະເລັກທີລະນ້ອຍ ຄູບາອາຈານໃຫ້ກໍເກັບໄວ້ ເກັບໄວ້ ເພາະວ່າຫຍັງ ຂະໜອກຂະໜົມເຮົາກະ ຢູ່ວັດເຮົາກະພໍໄດ້ສັນເນາະ ເຮົາກະພໍໄດ້ສັນ ແລະມີແມ່ອອກຢູ່ກຸງເທບເຂົາຖວາຍຂະໜົມ ດຽວມື້ອື່ນຈັ່ງແຈກ ແຕ່ແຈກມື້ນີ້ຢ້ານຍັງຫຼົງປະລະມັດ ເປັນລູກບໍ່ກິນ ບໍ່ໄດ້ດາຍ ຂີ້ກາກຂຶ້ນຫົວຄືຈຸດຕົງໆເດ້ໝວຍ ມັນກະແປກໄດ໋ຢູ່ນີ້ນະແມ່ອອກ ຖ້າຜູ້ໃດເຮັດຜິດສິນ ຂີ້ກາກຂຶ້ນໂວ້ຍ ໂອ້ ຜູ້ໃດບອກບໍ່ຟັງນະ ຂີ້ກາກຂຶ້ນ ເອົາ ບໍ່ຂຶ້ນຈັ່ງໃດເນາະແມ່ອອກເນາະ ນ້ຳກໍບໍ່ອາບຊິເນາະ ເຈັດແປດມື້ບໍ່ອາບ ຊ່ວງນີ້ປະຊ່ວງຍາມໜາວຊະໝວຍ ບາບນັ້ນແຫຼະ ອັນນັ້ນລະບາບ ນ້ຳກໍບໍ່ອາບ ຜ້າກໍບໍ່ຊັກ ຖາມວ່າເປັນຫຍັງບໍ່ອາບ ໜາວ ມື້ອື່ນກ່ອນ ມື້ອື່ນຕໍ່ມື້ຮື ມື້ຮືຕໍ່ມື້ຕຶງ ເຮັດໄປເຮັດມາ ຖາມວ່າຈັກມື້ລະ ວ່າກໍວ່າຈົກປາຈັກມື້ລະລະ ເອົາຕົງໆ ເອົາຕາມ ບໍ່ຕົວະ ເອົາຈັກມື້ລະ ອາບທຸກມື້ ເອົາໂຈດຕົງໆໄດ້ລະ ນະ ໂອ້ ມື້ນີ້ນັ່ງສະມາທິໄດ້ ຈັກມື້ລະລະ ຮະ ບາງມື້ອາບ ໄຄຢູ່ບາງມື້ອາບເນາະ ບໍ່ເຊື່ອໃຫ້ເຈົ້າຝົນດົມເບິ່ງແມ້ ໂຈໃດທີ່ບໍ່ໄດ້ອາບຮອດສາມມື້ ມີບໍ່ ໂຈທອງພັນ ຈັກມື້ລະລະ ເອົາເວົ້າຕາມ ຕອບຕາມຄຳຖາມຕົງໆ ຈັກມື້ລະ ຫ້າຫົກມື້ ໂອ້ ສົມພໍນັ້ນແຫຼະ ໝູ່ນັ່ງໃກ້ຈຶ່ງຄິວ ອາບແດ່ໄດ໋ ອາຍເຂົາໄດ໋ເຮີ້ຍ ໂຈປຽກນີ້ລະ ອາບເນາະ ນີ້ໂຈປຽກເຫັນບໍ່ ອາບຫຼືວ່າແລ່ນຜ່ານຊື່ໆເຮີ້ຍ ຮະ ອາບບໍ່ ໃຊ້ເວລາອາບຈັກນາທີລະ ຫຶ ຮອດນາທີບໍ່ ບໍ່ແມ່ນວ່າແລ່ນຜ່ານນ້ຳຊື່ໆເອງ ຊ່ວງນີ້ຊ່ວງໜາວປານນີ້ ຕອນພະອາຈານຍັງນ້ອຍສ່ຳນີ້ແຫຼະ ໄປອາບນ້ຳນີ້ ໂອ້ຍ ໄປຮອດຕຽມຊິອາບຢູ່ ແຕ່ມັນໜາວລົງ ໜາວລົງ ລ້າງໜ້າແປງຟັນແລ້ວກໍລຽບຮ້ອຍ ຢູ່ຫຼັກ 20 ເພາະມັນໜາວແມ່ອອກເອີຍ ຊ່ວງນີ້ລະໜາວນະ ໜາວຢ່າງດຽວບໍ່ພໍໃດ໋ ມັນກໍເອີ້ນວ່າຈັ່ງໃດ ຝົນແບບຝົນຝອຍຫັ້ນນະ ໂອ້ ໄປໂຮງຮຽນນີ້ແມ່ອອກເອີຍ ປານໝໍເຍົາພຸ້ນແຫຼະ ເພິ່ນສັ່ນໜາວນະ ຢູ່ໄປຢູ່ຫຼັກ 20 ບໍ່ເຄີຍທາສະຕິກກໍໄດ້ທາສະຕິກໃດ໋ ສົບມັນແຕກເນາະ ມັນໜ້ານີ້ ໂອ້ ແຕກເປັນເກັດເປັນເກັດໄປລະ ແຂ້ງນີ້ແຮ່ງບໍ່ເວົ້າແຫຼະ ແຕະຮາວຍອບໆລະ ມັນໜາວເດ້ຊະ ອາກາດໜາວໄດ໋ ຢູ່ຫຼັກ 20 ນະ ສະບົງບໍ່ ຈີວອກຈີວອນນີ້ຊ້ອນສາມພຸ້ນແຫຼະ ມັນໜາວ ໄຄຢູ່ ຢູ່ວຽງເຮົານະ ບາງອົງນີ້ ໂອ້ ຢູ່ຫຼັກ 20 ເນາະ ຕອນພະອາຈານຢູ່ ຖາມວ່າເປັນຫຍັງບໍ່ອາບ ໂອ້ ມັນໜາວປານນີ້ ອາບມາຢ້ານນ້ຳນອກວ່າຊັ້ນ ຜ້າຈີວອນນີ້ກໍບໍ່ມີແລ້ວວ່າຊັກ ກໍແມ່ອອກເອີຍ ພັນໄວ້ຢູ່ນັ້ນລະ ມັນໜາວນະ ເລົ່າມາກໍພໍຢາກຫົວເດ້ ໂຈນ້ອຍນະ ເພາະມັນໜາວ ອາກາດໜາວ ໄຄແດ່ເຮົາມາຢູ່ວຽງນີ້ ໜາວກໍພໍຢູ່ ເນຍ ພະອາຈານຊິໄປຊ່ອຍເຫຼືອອາກາດໜາວຢູ່ທາງເໜືອນີ້ ມື້ວັນທີ 7 ເດີນທາງ ຜູ້ໃດມີເສື້ອ ເສື້ອກໍບໍ່ເອົາໄດ໋ ມືສອງ ຢ້ານເຂົາຕິ ເອົາມືໜຶ່ງເດ້ ດຽວພະອາຈານກໍຊິຫາເສື້ອຫາຫຍັງໄປຊ່ອຍ ເພາະວ່າພະອາຈານຊິໄປຊ່ວຍເປັນເສື້ອເປັນໂສ້ງ ເຄື່ອງກັນໜາວຫັ້ນລະ ໄປຜົ້ງສາລີ ເດີນທາງມື້ວັນທີ 7 ແລ້ວກໍຊິໄປມອບເຄື່ອງມືແພດ ຊື້ເຄື່ອງມືພົງເຄື່ອງມືແພດໄປຊ່ວຍເຫຼືອ ນີ້ລະ ພະອາຈານຍັງວ່າຕັ້ງໃຈ ສັງຄົມກໍຊ່ອຍ ວັດກໍສ້າງ ວັດກໍສ້າງ ສັງຄົມກໍຊ່ວຍ ຊ່ວຍເຫຼືອໄປນີ້ແຫຼະ ເພາະວ່າຫຍັງ ເຮົາເກີດມາແລ້ວ ເຮົາໄດ້ສ້າງນ້ຳຄຳທຳບຸນ ຖ້າສ້າງວັດຢ່າງດຽວ ມັນກໍບໍ່ຄືໃດເນາະ ບາງຄົນຍັງຖາມວ່າ ໂອ້ ວັດອາຈານລະ ສາລາກໍຫຼັງບັກໃຫຍ່ ເຮືອນຂ້ານ້ອຍຢູ່ລະ ຝາກະແຕະອ້ອມປວກກໍກິນລະ ເອົ້າ ເຈົ້າບໍ່ເຮັດບໍ່ຫາຊິ ມັນກໍອັນນັ້ນກໍ ຂ້ອຍນີ້ກ່ອນຊິໄດ້ຊ່ຳນີ້ ຂ້ອຍເຮັດ ຂ້ອຍຫາ ຂ້ອຍສວດມົນພາວະນາ ແມ່ອອກກໍຫຼາຍຄົນກໍ ໂອ້ ຂ້ານ້ອຍກໍເມື່ອຍເອັດເມື່ອຍຫາແລ້ວໃດ໋ ເຮັດໄຮ່ແມ່ນຕົ້ນກໍເມື່ອຍເຮັດນະ ບໍ່ລວຍນຳເຂົາຈັກເທື່ອ. ກໍເລີຍປະມານນີ້ແຫຼະ ກໍເລີຍພະອາຈານກໍສະຫຼຸບຫຍໍ້ໆ ເປັນຍ້ອນບຸນ ຍ້ອນບຸນວາສະໜາ ຈົບ. ເພາະເວົ້າເລື່ອງບຸນ ບຸນໃຜບຸນມັນ ຄືຈຸພໍ່ອອກແມ່ອອກນະວ່ານັ່ງຢູ່ນີ້ນະວ່າ ບາງຄົນກໍຂາຍເດ້ ຂາຍເຄື່ອງນະ ແຕ່ບໍ່ໄດ້ຂາຍແມ່ນບໍ່? ປະກາດລົງໃນເຟສ ໝູ່ກົດໄລໃຫ້ຢູ່ ແຕ່ບໍ່ໄດ້ຂາຍ. ບາງຄົນນີ້ນັ່ງຢູ່ຊື່ໆ ໝູ່ຍ່າງຜ່ານກໍຖາມຊື້. ອັນນີ້ເຂົາເອີ້ນວ່າຫຍັງ? ບຸນໃຜບຸນມັນ ບຸນມີ. ຄືແມ່ອອກຫຼາຍຄົນຖາມພະອາຈານ ອາຈານ ອາຈານ ມີບໍ່ຄາຖາຄ້າຂາຍ? ຫົວຄາຖາຄ້າຂາຍ ເຂົາກໍຢາກຍອມໃດ໋. ມີແຕ່ຄາຖາເງິນລ້ານນັ້ນແຫຼະ ພໍເພິ່ນເອົາໄປສວດປຶບ ສວດສາມສີ່ມື້ຍັງມິດຈີຫຼີຢູ່ຄືເກົ່າ. ເພິ່ນຖາມວ່າ ໂອ້ ຄາຖາບໍ່ຂັງ ອັນໃດຈະໄປຂັງ ໄປຕັ້ງຮ້ານເຂົ້າປຽກແລ້ວຟາດເຂົ້າຊອຍຈົນຫຼົງຮອດຊອຍຊີ້. ເຂົາກໍຍອມນະ ຄາຖາເງິນລ້ານກໍໄດ້. ຖາມວ່າຮ້ານເຈົ້າຢູ່ໃສ? ໂອ້ ພຸ້ນລະ ທາງດ່ານສີ່ພຸ້ນລະ. ດ່ານສີ່ຊິມີໃຜຢູ່ເນາະ ມີແຕ່ສາມສີ່ເຮືອນໜຶ່ງ. ເອົາ ຢູ່ທາງໃຫ້ວັດປ່າດົງຕາພຸ້ນ. ພະອາຈານກໍເລີຍຖາມວ່າ ເປີດມາຈັກເດືອນລະ? ໂອ້ ເປີດເປີດປິດປິດ ເປີດເປີດປິດປິດ ເປັນຈັ່ງໃດນະ? ຄົນລູກຄ້າມາກໍເປີດ ຖ້າລູກຄ້າບໍ່ມາກໍປິດ. ກໍແມ່ນຄວາມເຈົ້າອັນນີ້ນະ. ຫຼາຍຄົນກໍຫຼາຍຢ່າງ ແມ່ອອກ. ໂອ້ ນີ້ແຫຼະໂລກມະນຸດ. ຄືໄປມື້ນີ້ ມື້ນີ້ກໍໄປເວົ້າເລື່ອງຜ້າປ່າ ຜ້າປ່າຢູ່ວັດແອກຊ້າງ ມື້ວັນທີ 22 ມື້ວັນທີ 23 ແລ້ວຜ້າປ່າຢູ່ວັງວຽງນະ. ບູ້ຍ ບຸນຫຼາຍຂະໜາດ ພະລິນເຈົ້າ. ຮູ້ບໍ່ ບ່ອນແຕ່ລະບ່ອນນີ້ໄປບໍ່ແມ່ນທຳມະດານະ ແມ່ອອກເອີຍ. ພະອາຈານບອກວ່າ ເຂົາຍັງບອກວ່າ ອາຈານລິນໄປນີ້ນະ ສະເທືອນວ່າຊັ້ນ. ສະເທືອນຈັ່ງໃດ? ຈັກຄົນມາຈາກທາງໃດ. ຖ້າເບິ່ງວ່າໄປວັງຊ້າງນີ້ ບ່ອນຜີບໍ່ທ່ອງຄົນບໍ່ທ່ຽວນີ້ ແອກຊ້າງນີ້ນະ ອອກຕົນຍາດໂຍມວ່າ ຕັ້ງແຕ່ຕັ້ງວັດມາບໍ່ທັນມີຜ້າປ່າ ບໍ່ທັນມີກະຖິນ. ລອງເບິ່ງດູ ຖ້າພະລິນໄປນີ້ແມ່ນໄດ້ຮອດ 200 ລ້ານ ຖືວ່າປາຕິຫານ. ພະອາຈານຄິດໃນໃຈວ່າ ຖ້າເບິ່ງ ສຸເຈົ້າວ່າຮອດບໍ່? ຮະ ບໍ່ ແມ່ສົມ? ລອງເບິ່ງເນາະ. ຖ້າມັນຮອດ 200 ຖ້າຮອດ 200 ລ້ານກີບນີ້ແມ່ນຖືວ່າປາຕິຫານລະ. ເພາະວ່າອີ່ຫຍັງ ຄືແມ່ອອກສົມໄປມື້ນັ້ນ ແມ່ສົມໄປເປັນເຈົ້າພາບພະຢູ່ໄອ້ບ້ານນາໂພເນາະ. ບ້ານນາໂພ ເມືອງໂພນໂຮງ. ແຕ່ກ່ອນ ເອີ້ນວ່າຈັ່ງໃດ ເຮັດຜ້າປ່າໄດ້ເທົ່າໃດແຕ່ລະປີ? ບໍ່ໄດ້ເຮັດ. ກະຖິນເດ? ກະຖິນກໍບໍ່ໄດ້ເຮັດ ຜ້າປ່າກໍບໍ່ໄດ້ເຮັດ. ມີແຕ່ທອດຕົ້ນວ່າຊັ້ນຊະ. ປີນີ້ພິເສດໃດ໋ ແມ່ສົມເອົາພະພຸດທະຮູບໄປຖວາຍ. ມີອອກຕົນຍາດໂຍມ ສາມເຖົ້າສີ່ແກ່ ພໍ່ແມ່ປະຊາຊົນຢູ່ແຖວບ້ານລະ ແຫ່ຜ້າປ່າ ລອບກໍເຕັ້ນເຍາະເຕັ້ນຢ່ອງ ລຳໂພງກໍ ໂອ້ຍ ປານວ່າອຶ່ງຮ້ອງຢູ່ໃນກະບັງ ແມ່ອອກເອີຍ. ຈັກສ່ຳໃດ ແມ່ອອກ ລຳໂພງວ່າລຳໂພງບໍ່ທຳມະດາ ອັນຕູ້ ອັນລຸ້ນ ໄອ້ ຕັ້ງແຕ່ປີ ຢ້ານແມ່ນປີ 2000 ກໍຍັງໄຄວ່າ ຢ້ານແມ່ນປີ 90 ພຸ້ນລະ. ເປີດນີ້ ໂອ້ຍ ໄຄແມ້ ເປີດແລ້ວມັນຍັງດັງແບບປົກກະຕິ ເປີດແລ້ວກໍໄມກໍຫອນ ດັງອື ພະກໍຈັກຊິຕໍ່ຍອດຈັ່ງໃດ ພະກໍໄດ້. ບາດນີ້ລຳໂພງມັນດັງ ບາດນີ້ມັນປະດັງ ປະດັງໃສ່ໂທລະໂຄ່ງເນາະ ສຽງໄມໃສ່ໂທລະໂຄ່ງ ໂອ້ຍ ມັນກໍດັງວາງໆ ວາງໆ ວາງໆ ຢູ່. ເອົາ ພະກໍຈັກຊິຕໍ່ຍອດ ບອກວ່າ ອ້າວ ແມ່ອອກ ແມ່ອອກສົມ ຕໍ່ຍອດ 500,000 ຍັງມີເອັກໂຄແຖມອີກໄດ໋ ແອວ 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 ແອວໄປ. ພະອາຈານເນາະ ມັນກໍຊິໄດ້ຮອດ 50 ລ້ານ ກໍຖືວ່າບຸນແລ້ວ. ເຮັດໄປເຮັດມາຍັງໄດ້ເທົ່າໃດວະມື້ນັ້ນນະ? ຍັງໄດ້ 230 ລ້ານ. ປາດໂທ້ ພະອາຈານວ່ານີ້ລະບໍ ສວດຄາຖາເງິນລ້ານໄດ໋ຫັ້ນນະ ແມ່ອອກ. ພະອາຈານເລີຍໄປໃສກໍບໍ່ຖິ້ມຄາຖາເງິນລ້ານ ສວດພະຄາຖາເງິນລ້ານຂອງຫຼວງພໍ່ປານ ຫຼວງພໍ່ລືສີລິງດຳ. ສວດໄປໂລດ ຖ້າຜູ້ໃດສວດແລ້ວພາວະນາຈິດໃຈໃຫ້ເປັນບຸນເປັນກຸສົນ. ແຕ່ຢ່າສວດເພາະຄວາມໂລບ. ບາງຄົນສວດເພາະຄວາມໂລບເປັນຈັ່ງໃດ? ໂອ້ຍ ຂ້ອຍຊິສວດເອົາ 108 ຈົບກ່ອນ. ເປັນຈັ່ງໃດ ສວດເອົາ 108 ຈົບ? ບາງຄົນລັດຄິວໄປເລີຍ ສຳປະຈິດສາມິ ເພັງເພັງພາພາອາອາລືລື. ຍັງບໍ່ທັນຈົບຊ້ຳ. ມັນຕ້ອງສວດໃຫ້ເປັນສະມາທິແມ່ ເຫັນບໍ່? ເຮົາສວດນະ ຄືເຮົາໄຕ້ທຽນນີ້ແຫຼະ ມັນຄ່ອຍໄໝ້ລົງ ປຶບໆໆ ເວລາສົມມຸດວ່າຖ້າໄຕ້ທຽນແລ້ວ ເຈົ້າເອົາໄຟໄປເປົ່າ ມັນກໍບໍ່ໄໝ້ອັນນັ້ນໃດ. ພະອາຈານຍັງບໍ່ສວດໃຫ້ໃຈເປັນສະມາທິ ສຳປະຈິດສາມິ ນາສັງສິໂມ ພົມມາ ຈະມະຫາເທວາ ສັບເພ ຍັກຂາ. ເສັດຮຽບຮ້ອຍ ເຮົາກໍອະທິຖານ ສວດແລ້ວນະ ສາທຸເດີ ຂ້າພະເຈົ້າຊື່ຈັ່ງນີ້ນີ້ ອະທິຖານ ຂໍໃຫ້ມີໂຊກມີລາບ ມີສຸຂະພາບແຂງແຮງ ຫາຍເຈັບຫາຍຈົນ ໃຫ້ເງິນໄຫຼນອງ ໃຫ້ທອງໄຫຼມາ ເຮັດອັນໃດທຳອັນໃດ ໃຫ້ຂຶ້ນໃຫ້ເກີນ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍ ໃຫ້ມີໂຊກໃຫ້ມີລາບ ໃຫ້ມີສຸຂະພາບແຂງແຮງ ໃຫ້ໂຊກດີເປັນເສດຖີ ໝົດທຸກໝົດໂສກ ໝົດໂລກໝົດໄພ ຫາຍທຸກຫາຍໂສກ ຫາຍໂລກຫາຍໄພ ກໍອະທິຖານໄປ. ແຕ່ຢ່າອະທິຖານແນວດຽວລະພໍ ຜູ້ຊາຍນະ ຮູ້ຢູ່ເດີ ເຈົ້າຫົວນະ ອະທິຖານຫຍັງ. ແມ່ອອກຢູ່ ມາແຕ່ອີ່ຫຍັງລະວະ ມື້ເວັນນີ້ມາແຕ່ອາເມລິກາ ຈັກແມ່ນອີ່ຫຍັງວະ ເທັກຊັສບໍ່ ແມ່ນຫຍັງນີ້ລະ ມາອະທິຖານບອກວ່າ ໂອ້ຍ ເຫັນອາຈານຫຼິ້ນແຕ່ໃນເຟສບຸກວ່າຊັ້ນ ຢາກເຫັນຕົວຈິງເບິ່ງນາ ເຫັນແຕ່ໝູ່ຊື່ໝູ່ລາ ອຸດສ່ານັ່ງເຄື່ອງມາວ່າຊັ້ນ ມື້ກ່ອນນະ ມາແລ້ວກໍມາກາບປຶບໆ ສາມຄັ້ງ ກໍເລີຍ ໂອ້ຍ ປາຕິຫານມີຈິງ. ຂ້ານ້ອຍກໍນົບນຳໂທລະສັບຢູ່ໄດ໋ ນົບຢູ່ບ່ອນນອນ ທັງນົບທັງກາບ ທັງກາບທັງນົບ. ພໍມາເຫັນຕົວຈິງ ນຶກວ່າເຖົ້າ ນຶກວ່າແກ່ວ່າຊັ້ນ ລຸ້ນລູກພຸ້ນຕິ ອັນນີ້ລາວວ່າ. ພະອາຈານກໍເລີຍວ່າ ເອີ ລຸ້ນລູກລຸ້ນຫຼານນັ້ນແຫຼະ. ລາວກໍວ່າ ໂອ້ຍ ຍ້ອນສັດທານີ້ແຫຼະ ຈັ່ງຂ້າມນ້ຳຂ້າມທະເລມາ ຢ້ານບໍ່ພໍ້ກໍພູດໜຶ່ງ ລາວວ່າ ຢ້ານບໍ່ພໍ້ ຢ້ານບໍ່ເຈີກໍພູດໜຶ່ງ. ພໍມາເຫັນແລ້ວກໍ ໂອ້ ພູມອົກພູມໃຈ. ທີນີ້ລາວກໍວ່າ ເວົ້າກັບຜົວລາວວ່າ ເອົາແມ່ ມື້ແລງນີ້ ລາວວ່າ ມື້ແລງນີ້ ຂ້ານ້ອຍມາ ມີໂຊກ ມື້ອື່ນມາອີກ. ເສັດຮຽບຮ້ອຍ ພະອາຈານ ແມ່ໃຫຍ່ນີ້ຊິມາລອງຂອງອີກລະວະ. ເສັດຮຽບຮ້ອຍ ພະອາຈານກໍເລີຍຖາມວ່າ ເຈົ້າເປັນຫຍັງ ເຈົ້າຄືເວົ້າຈັ່ງຊີ້? ໂອ້ ໄດ້ຍິນແຕ່ຊື່ ໄດ້ຍິນແຕ່ສຽງວ່າຊັ້ນ. ຂ້ານ້ອຍຍ້ອນຄວາມສັດທານີ້ແຫຼະ ຈັ່ງມານະ ອຸດສ່ານັ່ງເຄື່ອງມາພຸ້ນ ຂ້າມນ້ຳຂ້າມທະເລນີ້ ຈັ່ງໃດກໍຢ່າເດ້ອາຈານເອີຍ. ຂ້ານ້ອຍກັບຜົວຂ້ານ້ອຍມານີ້ໝົດ 2,000 ໂດລາເດ້ ຈັ່ງໃດກໍຢ່າໃຫ້ມີເງິນຄ່າເຄື່ອງກັບ. ໂອ້ ຄິດໃນໃຈວ່າແມ່ໃຫຍ່ນີ້ມັນເວົ້າແປກໆເວີຍ. ບໍ່ວ່າຕິ ເພິ່ນຊິຂໍເງິນພະກັບ. ພະອາຈານກໍເລີຍວ່າ ຖ້າຊິເອົາເງິນ ບາດນີ້ພະອາຈານເຜອີນມີເງິນໂດລາ ໄອ້ໃບອັນນັ້ນນະ ທີ່ໄອ້ພໍ່ອອກແມ່ອອກເອົາມາຖວາຍນະ ໃບ 1 ໂດລານະ 1 ໂດລາ 2 ໂດລາ. ພະອາຈານກໍເອົາມາວ່າ ເອົາແມ່ ເຈົ້າຢາກໄດ້ບໍ່ເງິນໂດລາ? ຫ້ວຍ ອາຈານ ຢາກໄດ້ກໍ. ພະອາຈານວ່າ ເອົາແມ່ ມາແລກເອົາແມ່ ຂ້ອຍມີໄດ໋ ວ່າຊັ້ນ. ລາວກໍເຮັດໄປເຮັດມາ ມາແລກເອົານຳພະອາຈານແຫຼະ ຈັກໃບວະ ບໍ່ 50 ເທົ່າໃດລະວະພໍ່ໃຫຍ່ 50 ປາຍໃບໄດ໋ເນາະ. 51 ໃບ. ລາວກໍເສັດຮຽບຮ້ອຍແລກແລ້ວ ກໍໄດ້ 51 ໂດລາ ລາວກໍແລກມາລ້ານໜຶ່ງ. ພະອາຈານກໍ ເອົ້າ ມື້ອື່ນຂໍໃຫ້ມີໂຊກມີລາບເດີ. ເສັດຮຽບຮ້ອຍ ລາວມາແລ້ວບາດນີ້ ພໍມາປຶບ ລາວວ່າ ໂອ້ ອາຈານ ມາເຫັນອາຈານອີກແລ້ວ ວ່າຊັ້ນ. ເຫັນບໍ່ ພະອາຈານລົງມື້ເວັນນີ້ນະ. ລາວວ່າ ໂອ້ຍ ໄດ້ຄ່າເຄື່ອງກັບແລ້ວອາຈານເອີຍ. ເປັນຈັ່ງໃດລະ? ໂອ້ ຂ້ານ້ອຍລົງທຶນໝົດ 10 ລ້ານ ວ່າຊັ້ນ. ລົງທຶນສ່ຽງໂຊກລາວນະ ໝົດ 10 ລ້ານວ່າ. ບາດນີ້ພະອາຈານກໍຖາມວ່າ ໄດ້ເທົ່າໃດລະ? ໂອ້ ໄດ້ 130 ລ້ານ. ປະໂທ ພະອາຈານວ່າ ຄ່າເຄື່ອງໄດ້ແລ້ວລະພໍ່ຕູ້ເອີຍ. ຫົວແລ້ວເນາະ ຄົນມີເງິນກັບຄົນບໍ່ມີເງິນນີ້ ມັນຈະແຕກຕ່າງກັນໃດ໋. ນີ້ ຄົນບໍ່ມີເງິນນະ ຖາມແມ່ອອກນະ ນັ່ງກັນເຫງົາໆຢູ່. ຖ້າຄົນມີເງິນລະເປັນຈັ່ງໃດ? ຍິ້ມໄດ້ ຄືແມ່ໝີແມ່ບຸນນະ ນັ່ງສະບາຍແລ້ວ ຂ້ອຍມີເງິນໄປອິນເດຍເນາະ. ວ່າກໍວ່າແມ່ໝີເຮົາບໍ່ທັນໄດ້ຈ່າຍຊ່ຳໃດເນາະ. ແມ່ບຸນລາວຈ່າຍແລ້ວໃດ໋. 30,000 ເທົ່າໃດແມ່ບຸນ? 38,000. ແນ່ ແມ່ໝີແບບວ່າຊິໂອນກໍໄດ້ຕົກເຄື່ອງ. ເອີ ໄອ້ຫຼານກໍໄປໄດ້ເນາະແມ່ບຸນເນາະ ເຫັນບໍ່? ລາວຊິໄປຢູ່ໃດເນ່ຍ ເພາະວ່າຄະນະສາຍບຸນຢູ່ເມືອງສິງ ແມ່ອອກ ມື້ກ່ອນຫັ້ນກໍມາບອກວ່າ ໂອ້ ເຂົາວ່າຈັ່ງໃດ ເມືອງສິງນະ ໄປນະ 50,000 ເທົ່າໃດ 58,000 ບໍ່ ເທົ່າໃດນະ 58,000 ເນາະ ໄທເມືອງສິງໄປນະ 58,000 ພຸ້ນນະແມ່ອອກ. ພະອາຈານກໍເລີຍມາໄປນຳພະອາຈານນີ້ ພະອາຈານມີແຕ່ຈ່າຍຄ່າຄົງຄ່າເຄື່ອງ ຄ່າໂຮງລອກໂຮງແຮມ ຄ່າບ່ອນເຂົາກາບເຂົາໄຫວ້ ຄ່ານັ້ນຄ່ານີ້ ຄ່າຢູ່ຄ່າກິນ ລວມໆທັງໝົດທັງມວນນີ້ນະ ມີແຕ່ 38,000 ໄປນຳພະອາຈານ ພະອາຈານພາໄປກາບໄປໄຫວ້ ໄປສວດມົນພາວະນາ ສວດຄາຖາເງິນລ້ານ ໄປຂໍພົງຂໍພອນ ໄປກາບພະພຸດທະເຈົ້າບ່ອນເພິ່ນເກີດ ເສັດຮຽບຮ້ອຍ. ໂອ້ ຕິແພງເລີຍບັດນີ້ນະ ແມ່ ອັນຕອນ 50,000 ເຮົາບໍ່ແພງ ບັດໄປນຳພະອາຈານວ່າ ໂອ້ ຕິແພງ ພະອາຈານວ່າ ເອົາ ເປັນຫຍັງຕິແພງ? ໂອ້ ຊ່ວງນີ້ຢາງບໍ່ອອກວ່າຊັ້ນ. ໂອ້ ສົມພໍນັ້ນແຫຼະ ຊ່ວງນາຢາງກັບນາບໍ່ຢາງ. ແຕ່ກະສາຍບຸນເມືອງສິງ ໂອ້ ເຂົາສັດທານີ້ ພໍ່ອອກແມ່ອອກ ຖ້າທາງເມືອງສິງສັດທານີ້ ໂອ້ ມື້ກ່ອນນະມານອນຖ້າເປັນມື້ເປັນຄືນ ຄວາມສັດທານະ ມາຖ້າສອງມື້ ມາຮອດກໍມານອນຕາມອັນນັ້ນລະ. ໂອ້ ເປັນແຕ່ອີ່ດູຕົນເຂົາ ຈັກກິນຈັກຢູ່ຈັ່ງໃດ. ຖາມວ່າຖ້າບໍ່ເຫັນອາຈານລິນກໍແມ່ນບໍ່ກັບ. ມື້ນັ້ນສະເພາະເມືອງສິງນະ ໄດ້ເກືອບ 100 ລ້ານ ເຂົາທານນະ. ໂອ້ ເຈົ້າວ່າປາຕິຫານ ເຂົາມີກິນມີທານ ທານແລ້ວຢາກທານອີກໃດ໋. ໂອ້ ເຂົາສັດທາເນາະ ເຂົາເຈົ້າສັດທາ ຖວາຍແລ້ວຢາກຖວາຍອີກ. ພະອາຈານກໍເລີຍວ່າ ໂອ້ ສຸເຈົ້າຖວາຍຫຼາຍປານນີ້ ຂ້ອຍກໍບໍ່ມີຫຍັງໃຫ້ເດີ ເອົາລູກປະຄຳໃຫ້. ບາດນີ້ເອົາລູກປະຄຳໃຫ້ອີກ ເຂົາກໍເກງໃຈ ເຂົາເຈົ້າກໍເກງໃຈ ເຂົາກໍຖວາຍອີກ. ອໍ ຖວາຍຫຼາຍເທື່ອ ພະອາຈານກໍຮັບກ່ອນເນາະ. ເງິນຊິໃຜບໍ່ເອົາ ແມ່ນບໍ່ແມ່ອອກ? ແມ່ນ ເສັດຮຽບຮ້ອຍ ບາດນີ້ເຂົາເຈົ້າກໍລົມກັນໄດ໋ ບາດນີ້ລົມເປັນພາສາ ຈັກກໍພາສາອີ່ຫຍັງ ເຂົາເອີ້ນວ່າພາສາຫຍັງ ພາສາເມືອງເຂົາແລ້ວເນາະ. ເຂົາກໍຖາມ ອ້າຍຟອງໄປສົ່ງ ອ້າຍຟອງໄປສົ່ງ ເຂົາກໍລົມນຳລົດນະ ເຂົາກໍຫົວແອກໆໆ. ບາງຄົນບອກວ່າ ຈັກສ່ຳໃດ ບາງຄົນນີ້ຈຳຊ້ຳຟ້າວ ລືມຮອດເກີບ ຟ້າວຢ້ານບໍ່ທັນລົດນັ້ນນະ. ພະອາຈານກໍເລີຍວ່າ ໂອ້ ບໍ່ຕ້ອງຟ້າວດອກ ອ້າຍຟອງໄປຮັບໄປສົ່ງ. ພໍໄປຮັບໄປສົ່ງກໍຍັງມີນ້ຳໃຈອີກໃດ໋ ໃຫ້ໂຊເຟີລົດອີກ ເບິ່ງດູ ຄວາມໃຈດີເຂົານະ. ໃຫ້ໂຊເຟີລົດອີກ 2 ລ້ານ. ເອົ້າ ອ້າຍຟອງກໍວ່າ ແນວນີ້ຊິເປັນຕາສົ່ງ 10 ລອບກໍເປັນຕາໄປຢູ່ນະ. ນີ້ແຫຼະ ເຂົາເອີ້ນວ່າຄົນບຸນ ແມ່ອອກເອີຍ ຄົນມີບຸນ ຄົນມີບາລະມີ. ຄືພະອາຈານໄດ້ເຮັດໄດ້ທຳເນາະ ອັນນີ້ ບາດນີ້ນະ ຖ້າຝົນກໍບໍ່ຢ້ານລະໃດ໋ແມ່ອອກ ເພາະວ່າຫຍັງ ສາລາເຮົານະເປັນຈັ່ງໃດລະ ໄດ້ໄປເບິ່ງຫຼືຍັງ? ຜູ້ໃດໄດ້ຮ່ວມກະໂຫຼກະເບື້ອງ ຍົກມືຂຶ້ນໄດ້. ຜູ້ໃດໄດ້ຮ່ວມເປັນເຈົ້າພາບກະໂຫຼນຳພະອາຈານ. ສະແດງວ່າໄດ້ນັ່ງນຳກັນແລ້ວເຮົາ. ແຜ່ນໜຶ່ງກໍຍັງດີ ເພາະວ່າຫຍັງ ຕອນນີ້ໃກ້ແລ້ວລະໃດ໋ ໃຊ້ງົບໄປປະມານ 300 ລ້ານແມ່ອອກ. ໃຊ້ງົບນັ້ນນະ ນີ້ແຫຼະ ຈັກສ່ຳໃດຈັ່ງໃຊ້ງົບຫຼາຍ. ປູກະເບື້ອງກະລຸ້ນດີ ປະມານເກືອບນິ້ວໜຶ່ງ ສະເພາະອັນຊິມັງໃສ່ນະ. ພະອາຈານຖາມວ່າ ຊ່າງ ເປັນຫຍັງໃສ່ຫຼາຍແທ້? ປ້ອງກັນລົດ 10 ລໍ້ພຸ້ນເນາະ. ພະອາຈານແຊວວ່າ ໂອ້ ລົດ 10 ລໍ້ຂຶ້ນກໍບໍ່ເປັນຫຍັງດອກ ລາວວ່າ ໂອ້ ເພື່ອແຜ່ນດິນໄຫວໄດ໋ ເພາະມັນແຕກມັນແຍງເດ້. ພະອາຈານກໍ ເທັກນິກໃຜເທັກນິກມັນ. ພໍ່ອອກສອນເພັດວ່າ ປາດໂທ້ ຖ້າຂ້ອຍປູນີ້ແມ່ນໄດ້ສາມ ເຂົາເອີ້ນວ່າໄດ້ສາມຕໍ່ ເພາະວ່າຫຍັງ ເທໜາ ແຕ່ມັນກໍປອດໄພດີແມ່ອອກ. ປອດໄພ ແລ້ວກໍປ້ອງກັນເວລາມັນແຕກມັນແຫງ ເພາະວ່າສາລາເຮົາກໍຫາກະເຮັດເທໃໝ່ໆເດ້. ກໍເລີຍວ່າ ເອົາລະ ໃກ້ຊິແລ້ວແລ້ວລະ ໝົດເທົ່າໃດກໍໝົດ. ນີ້ຊິເຮັດຖ້ຳນ້ຳຕົກອີກນີ້ ເຮັດຖ້ຳນ້ຳຕົກ ເຮັດເອກະສົງເອກະສານຍື່ນໄປເສັດລຽບຮ້ອຍ ເຂົາເຈາະເຂົາຈຳເຂົາເຮັດນະ ເຮັດຖ້ຳນ້ຳຕົກນີ້. ອະນາຄົດຂ້າງໜ້າເວລາສວດມົນນີ້ ໂອ້ຍ ຂັງກວ່າເກົ່າໃດ໋. ເພາະວ່າຕອນນີ້ເປັນຫຍັງ ເປັນຫຍັງພະອາຈານຈຶ່ງເຮັດ? ຖ້າເຮົາເຮັດຂຶ້ນປຶບນີ້ນະ ມັນກໍຊິມີລາສີ ກໍຄືຄົນເຮົານີ້ລະ ຄືກັບພໍ່ປູ່ແມ່ຍ່າຕອນນີ້ນະ ເພິ່ນມາຕັ້ງປຶບ ເພິ່ນຍັງບໍ່ທັນມີເຮືອນ ເພິ່ນບໍ່ທັນມີເຮືອນ ບໍ່ທັນມີລົດ ບໍ່ທັນມີບ້ານ. ຖ້າສົມທຽບກັບຄົນ ຖ້າຄົນກໍຄືກັນ ແຕ່ງງານໃໝ່ໆປຶບ ສິ່ງທີ່ຫາແມ່ນຫຍັງ? ສິ່ງທີ່ຢາກໄດ້ທີ່ສຸດຄືຫຍັງ? ເງິນ. ໄດ້ເງິນມາແລ້ວເຮັດຫຍັງ? ສ້າງເຮືອນ. ສ້າງເຮືອນມາແລ້ວເພື່ອຫຍັງ? ຢູ່. ຢູ່ແລ້ວເພື່ອຫຍັງ? ເພື່ອໄປຫາເງິນ. ສະຫຼຸບວ່າລົງທ້າຍດ້ວຍເງິນ. ເຮັດນ້ຳຕົກກໍຄືກັນ ຖ້າບໍ່ມີເງິນແລ້ວເປັນຈັ່ງໃດ? ຖ້າບໍ່ມີເງິນກໍເປັນໜີ້. ອາຈານບົວໄລບອກວ່າ ອາຈານ ອາຈານ ເຮັດຈັ່ງໃດລະເຮັດໄດ້ຊ່ວງນີ້ນະ ເງິນກໍໝົດແລ້ວເດ້. ເອີ ກໍໝົດຫັ້ນແຫຼະ ກໍເຮັດເນາະ ເຮົາເຮັດເຮົາສ້າງນະ ຖ້າບໍ່ເຮັດບໍ່ສ້າງ ມັນກໍພໍ່ອອກແມ່ອອກເອົາເງິນມາ ແຕ່ກໍມັນກໍບໍ່ມີບ່ອນເກັບແຫຼະ ແມ່ນບໍ່? ເຫັນບໍ່ ພໍ່ອອກແມ່ອອກມາຖວອກຖວາຍ ພະອາຈານກໍໄດ້ເຮັດໄດ້ສ້າງ ພໍ່ອອກແມ່ອອກມາເຫັນກໍ ໂອ້ ພູມອົກພູມໃຈນີ້. ຖ້າມາເຫັນແລ້ວວ່າ ໂອ້ຍ ມາຕອນໃດກໍຍັງເອົາຄືເກົ່າ ໂອ້ ຊິ ກະໂຫຼກະແພ້ໄປແລ້ວ ບໍ່ເຮັດຈັກເທື່ອຊີ້ເນາະ. ອັນນີ້ພະອາຈານເວົ້າຫຍັງ ບາງຄົນຍັງຖາມວ່າ ອາຈານລິນ ອາຈານລິນ ຄືເຮັດຫຼາຍຢ່າງແທ້ ວ່າຊັ້ນ. ຫ້ອງນ້ຳກໍຫາກະເຮັດນີ້ ຂ້ານ້ອຍຍັງເງິນເດືອນບໍ່ທັນອອກແລ້ວ ອາຈານເຮັດຕໍ່ອີກແລ້ວ. ພະອາຈານກໍ ເອົ້າ ຍັງຖ້າແຕ່ເຈົ້າຜູ້ດຽວຊິ ສົມມຸດວ່າຖ້າແຕ່ແມ່ສົມເນາະ. ໂອ້ ແມ່ສົມເອີຍ ເງິນເດືອນເຈົ້າອອກແລ້ວຍັງ? ໂອ້ ຊ່ວງນີ້ກໍຈັກລະເດ້ ອາຈານເອີຍ. ຂາຍກາຟອກກາແຟກໍຢາກຕິດໆຂັດໆ ຂ້ານ້ອຍນີ້. ແຕ່ຂາຍຊົງຂາຍເສື້ອກໍຊ່ວງນີ້ພຸ້ນລະ ໃຫ້ອາກາດໜາວພຸ້ນລະ. ຊ່ວງນີ້ເປັນຈັ່ງໃດ ອາກາດໜາວກໍໄດ້ຂາຍດີຢູ່ຕິ? ເນີ້ຍ ຂ້ອຍເວົ້າມາແລ້ວ ຂ້ອຍໄດ້ສັນແກ້ວໜຶ່ງແລ້ວ ກາແຟສູ່ເຈົ້າ. ທີແລກວ່າຊື້ມາເອົາໄວ້ເຂົ້າຮ້ານກາແຟ ເຮັດໄປມາສັນເກືອບໝົດແລ້ວ. ໂອ້ ກາແຟຖົງລະເທົ່າໃດວະ? ຖົງລະ 300,000 ເນາະ. ເອີຍ ບໍ່ແມ່ນ ເທົ່າໃດວະ? ປະມານ 260,000. ພະອາຈານກໍເອົາມາວາງໄວ້ ແມ່ອອກເອີຍ ຍັງບໍ່ທັນພິບຕາວ່າຊັ້ນຊະ. ເປັນຈັ່ງໃດ ຄົນມາຫຼາຍເນາະ ຜູ້ໃດກໍຢາກຊີມແຕ່ກາແຟເດີຟີນິກໃດ໋ ຜູ້ໃດກໍຊີມແລ້ວ ໂອ້ ຂໍໄດ້ຖົງໜຶ່ງ ກໍເອົາໃຫ້. ຊີມແລ້ວ ພະຢາກເອົາກັບ ພະອາຈານວ່າໄປຊື້ເອົາເດ້ນຳໄອ້ບໍລິສັດເດີຟີນິກ. ໂອ້ ຊ່ວງນີ້ກະບໍ່ມີເງິນ ຄັກແທ້ລະບາດນີ້. ພະອາຈານກໍເອົາ ແຈກ. ເພາະວ່າອີ່ຫຍັງ ກໍເປັນຕາອີ່ດູໃດ໋ ບາງຄົນນີ້ນະ ມີເງິນ 500,000 ເນາະ ມີເງິນ 500,000 ໄປເປັນຈັ່ງໃດ ໃສ່ນ້ຳມັນລົດ 200,000 ເຫຼືອມາຖວາຍພະເທົ່າໃດ 100,000 ເຫຼືອອີກ 200,000 ໄປເອົາໄວ້ຊື້ຢູ່ຊື້ກິນນີ້. ເພາະວ່າຫຍັງ ຄືພະອາຈານເວົ້າລະ ເງິນຄຳເງິນທອງນີ້ນະ ມັນເປັນຂອງນອກກາຍ ກ່ອນຊິຫາມາໄດ້ນີ້ ໂອ້ຍ ແທບລົ້ມແທບຕາຍ. ບາງຄົນນີ້ນະ ໄປຂາຍເຄື່ອງຢູ່ຂອງກິນຢູ່ຕະຫຼົງຕະຫຼາດ ຂາຍນຳອັນ 10,000 ນີ້ ມຶງບໍ່ຕໍ່ຊ້ຳແມ່ນບໍ່ ພໍ່ໃຫຍ່ແມ່ໃຫຍ່? ພະອາຈານນີ້ເຄີຍໄປຂາຍມາໃດ໋ ແຕ່ກ່ອນນີ້ເຮັດຫຍັງ? ແຕ່ກ່ອນນີ້ຂາຍຜັກໃດ໋ ຈົນຊ້ຳຍັງນ້ອຍໆລະຂາຍຜັກຫອມປ້ອມໃດ໋ນີ້. ພະອາຈານນີ້ ຖ້າເວົ້າພາສາບ້ານເຮົາກໍແມ່ນພໍ່ຄ້າເກົ່າໃດ໋. ຂາຍໝົດ ອັນໃດກໍຂາຍໝົດ ໄປເຮັດນານຜັກນີ້ ໂອ້ ເຂົາຍັງບອກວ່າໝັ້ນມາແຕ່ນ້ອຍນີ້ແມ່ອອກ ເຮັດຜັກຫອມປ້ອມ ເຮັດຜັກເທືອມ ຂາຍໄດ້ມີເງິນເກັບນະ ຂາຍ. ແລ້ວພໍມາບວດເປັນພະກະ ບວດເປັນເນນກະ ເອ ຂ້ອຍຊິຂາຍຫຍັງວະ? ພໍມາບວດເປັນເນນ ໂອ້ ຂາຍຫຍັງກໍບໍ່ໄດ້ ຍາພໍ່ວ່າ ມີແຕ່ຈັ່ງໃດ ຂາຍສຽງລະເນາະ ເທດລະ ເທດກໍເກັ່ງໆ ແມ່ອອກກໍຕິດຂະໜາດ ໂດຍສະເພາະແມ່ນຜູ້ເຖົ້າ ແມ່ອອກເອີຍ. ຜູ້ເຖົ້ານີ້ຕົກຕອນແລງມາລະ ຂຶ້ນມາແລ້ວ ໄຕ້ທູບໄຕ້ທຽນມາແລ້ວ ໂອ້ ມາໄຫວ້ພະນຳຈົວລິນໄດ໋ ນ້ອຍໆນີ້ນະ ໝັ້ນນະ ພະອາຈານກໍພາສວດ. ແຕ່ກ່ອນວ່າບວດໃໝ່ໆເດ້ເນາະ ສວດຫຍັງຮູ້ບໍ່? ສວດອະລະຫັງສຳມານະໂມອິຕິປິໂສກໍຈົບ ເສັດຮຽບຮ້ອຍ ເຂົາກໍຖວາຍກັນເທດໄດ໋ ໃບ 500 ກີບຕອນນັ້ນ ເພາະວ່າເດັກນ້ອຍເດ້. ແລ້ວພໍມາບວດຢູ່ນຳຄູບາອາຈານ ໂອ້ ເກັ່ງຂຶ້ນ ເກັ່ງຂຶ້ນ. ແຕ່ກ່ອນນີ້ໄປສວດນີ້ ຄືພະອາຈານເລົ່າຫັ້ນລະ ຍາພໍ່ນີ້ເພິ່ນບົດສວດແຕ່ລະບົດນີ້ເພິ່ນບໍ່ໄດ້ເນາະ ຜູ້ເຖົ້າ ບໍ່ແມ່ນເພິ່ນບໍ່ໄດ້ແມ່ອອກ ອາຍຸ 60 70 ແລ້ວນະ ເພິ່ນສວດໄປຢູ່ ລາຊະໂຕວະ ໂຈຣະໂຕວະ ມະນຸດສະໂຕວະ ຈົບສ່ຳນັ້ນ. ເພາະວ່າຫຍັງ? ເພິ່ນລືມ. ແຕ່ຂອງພະອາຈານເນາະ ພະອາຈານພາສວດ ບາດນີ້ພະອາຈານກໍສວດ ແຕ່ກ່ອນນີ້ ໂອ້ ສວດ ບົດສວດນີ້ ພໍ່ອອກແມ່ອອກເນາະ ສຽງແບບຄືວ່າເດັກນ້ອຍເນາະ ໄປສວດແລ້ວບາດນີ້ ສວດໄປສວດໄດ້ບາດນີ້ ຍາພໍ່ນີ້ໄດ້ບັ້ງ 50 ພະອາຈານນີ້ໄດ້ບັ້ງລະລ້ານ ມາຮອດຍາພໍ່ກໍວ່າ ໂອ້ ເປັນອັນນີ້ຊິຂ້ອຍບໍ່ເອົາປານຳແລ້ວ ເປັນອັນນີ້ຊິຂ້ອຍບໍ່ເອົາໄປນຳເດີ ວ່າຈົວລິນນະ. ໃນບາດນີ້ຍາພໍ່ເພິ່ນກໍຖາມອີກ ຍາພໍ່ໜຶ່ງເປັນເຈົ້າອາວາດ ເປັນຫຍັງ? ໂອ້ ເພິ່ນລະໄດ້ 2 ລ້ານ ຂ້ອຍລະໄດ້ 50,000. ເອົ້າ ເຈົ້າຂອງສວດບໍ່ໄດ້ເນາະເວີຍ. ແຕ່ກະເພິ່ນມໍລະນະພາບແລ້ວລະຕອນນີ້. ພະອາຈານກໍເລີຍໃນນີ້ລະ ໄອ້ຈົວໃຫ້ເນນເຮົາ. ແຕ່ຢູ່ນຳພະອາຈານນີ້ບໍ່ຕ້ອງສວດຫຼາຍ ໃຫ້ສວດໄດ້ອິຕິປິໂສ ພາຫົງ ຄາຖາເງິນລ້ານ ແລ້ວກະນະໂມເມ ສ່ຳນີ້ລະ ຫາກິນງ່າຍໆ. ຖ້າເອົາແບບເອົາບົດຍາກ ເອົາບົດຍາກລະເຮົາບໍ່ມີເວລາສວດ ຄືພະອາຈານຈະເນັ້ນສວດຄາຖາເງິນລ້ານ. ຜູ້ໃດແດ່ຍັງບໍ່ທັນໄດ້ຄາຖາເງິນລ້ານ? ໄດ້ໝົດລະຕິ? ໄດ້ໝົດລະກະສາທຸນຳນີ້ລະ. ພະອາຈານແນະນຳໃຫ້ສວດ ແຕ່ລະອົງ ແຕ່ລະອົງໃຫ້ໄດ້ສວດມົນພາວະນາ ຕື່ນເຊົ້າ ຕື່ນເຊົ້າມາປຶບ ເຮົາໄປນັ່ງລວມກັນ ສວດໜ້ອຍໜຶ່ງກໍຍັງດີ. ເຫັນບໍ່ ພະອາຈານແຕ່ລະມື້ ແຕ່ລະມື້ເຮົາລົງໄປສວດນັ້ນນະ ພາກັນຕື່ນນອນຕັ້ງແຕ່ເຊົ້າ ບາງຄົນນີ້ຈັກສ່ຳໃດ ຢ້ານບໍ່ທັນ ແມ່ອອກພັບຜ້າໄວ້ແຕ່ຫົວແລງນີ້ລະ ຕື່ນປຶບ ພໍລະຄັງດັງປຶບ ແລ່ນໃສ່ຜ້າປັບ ຈັກລ້າງໜ້າບໍ່ລ້າງໜ້າໄປ. ໂດຍສະເພາະຈົວປຽກລະ ເວລາເຂົາສວດມົນຍັງສີຂີ້ຫູຂີ້ຕາຢູ່ ຖາມວ່າເປັນຫຍັງບໍ່ລ້າງໜ້າ? ຢ້ານບໍ່ທັນນະ ວ່າມາຕື່ນແຕ່ເຊົ້າເດ້ເນາະ. ແຕ່ກະນີ້ແຫຼະ ພະອາຈານຈະບອກວ່າເດັກນ້ອຍແມ່ອອກ ພະອາຈານຈະບໍ່ສອນທຳມະເລິກເຊິ່ງ ຖ້າສອນແບບວ່າ ຄົນເຮົາມີເກີດ ມີແກ່ ມີເຈັບ ມີຕາຍ ຄົນເຮົານີ້ເກີດມາດ້ວຍຄວາມທຸກ ຄົນເຮົານີ້ມີລາບ ມີຍົດ ສັນເສີນ ນິນທານີ້ເປັນທຳມະດາ. ຄົນເຮົານີ້ມີແກ້ວແຫວນເງິນທອງ ເວລາລົ້ມຫາຍຕາຍຈາກໄປກໍເອົາໄປບໍ່ໄດ້ນຳດອກ ເອົາໄປໄດ້ແຕ່ບຸນກຸສົນ ບຸນຍາບາລະມີ. ແຕ່ເວົ້າເລື່ອງນີ້ເຂົາສົນໃຈບໍ່ເດັກນ້ອຍ? ບໍ່ສົນໃຈແລ້ວ. ຖາມວ່າ ເຮີ້ຍ ຈົວນ້ອຍ ມື້ອື່ນນີ້ສັນບໍ່ມາມ່າ? ຂອງມັກເພິ່ນແຫຼະ. ຖ້າພາສາບ້ານເຮົາແມ່ນ ຖ້າແມ່ນສັນຕອນແລງໄດ້ກໍແມ່ນຟາດຫຼັກຕອນແລງແລ້ວເນາະ ພໍ່ໃຫຍ່ດາວເນາະ. ນີ້ມື້ນີ້ກໍອະນຸໂມທະນາບຸນໄດ໋ ເຈົ້າພາບນຳປະນະຜູ້ໃດແດ່? ແມ່ຄົວເນາະ. ໂອ້ ແມ່ຄົວກໍສູ້ເຕັມທີ່ຕັ້ງແຕ່ 4 ໂມງເຊົ້າຈົນຮອດ 9 ໂມງແລງ ແມ່ອອກເອີຍ. ແລ້ວກໍຍັງມີນ້ຳປະນົງປະນະ. ຜູ້ໃດໄດ້ເອົານ້ຳປະນະມາ? ຫຼາຍຄົນຢູ່ເນາະ. ແມ່ອອກຕ້າບໍ? ສຸນິຕ້າເນາະ. ຜູ້ໃດແລ້ວວ່າສຸນິຕ້າພວກເນາະ? ໂອ້ ຜູ້ງາມໆກວ່າໝູ່ນີ້ຕິ. ຜູ້ໃດໄດ້ເອົາຊີ້ນໝູມາ? ດຽວຊິໄດ້ຈ່າຍຄ່າຊີ້ນໝູພ້ອມໃດ໋. ເພາະວ່າລາວມາຖວາຍຕະຫຼອດໆ ພະອາຈານກໍເລີຍວ່າ ເອົ້າ ເສຍດາຍກະຢ່າ ເອົາມາຖວາຍແລ້ວ ດຽວພະອາຈານກໍຊິໃຫ້ແມ່ຄົວຊື້ທີລະ 10 ກິໂລ ທີລະ 10 ກິໂລ. 10 ກິໂລນີ້ໄດ້ປະມານສອງມື້ແມ່ອອກ ສອງມື້ເຖິງສາມມື້ ເພາະວ່າອ້າຍຈົວເຮົາມັນຫຼາຍ. ແລ້ວກໍນາຍຊົງນາຍຊ່າງຢູ່ນຳກັນ ກໍຄືພະອາຈານວ່າລະ ແມ່ນຫຍັງກະຢ່າ ຖ້າບໍ່ກິນອີ່ມ ມັນກະບໍ່ມີຫ່ຽວບໍ່ມີແຮງພາວະນາ. ພະອາຈານຍັງບອກວ່ານີ້ລະ ອອກຕົນຍາດໂຍມ ປັດຈຸປັດໄຈທີ່ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາຕິທຳຖວາຍມາ ສ່ວນໜຶ່ງກະແບ່ງໃຫ້ເປັນທຶນການສຶກສາໃຫ້ລູກໂຈລູກເນນ ແລ້ວກະອີກສ່ວນໜຶ່ງກະນີ້ລະ ໃຊ້ນ້ຳມັນລົງນ້ຳມັນລົດໃຫ້ລູກໂຈລູກເນນ ແລ້ວກະຊື້ອາຫານການຢູ່ການກິນ ແລ້ວກະໄປຊ່ວຍເຫຼືອສັງຄົມ ສ້າງວົງສ້າງວັດ. ໄດ້ຂ່າວວ່າປີນີ້ໄອ້ຈົວເຮົາມີນະ ໄປເສັງນັກຮຽນເກັ່ງພ້ອມໄດ໋. ລອງໝູຖ້າຕິດທີໜຶ່ງນີ້ ຖ້າໄດ້ຕິດທີໜຶ່ງຂອງປະເທດນີ້ແມ່ນຈັດສະຫຼອງອະເນາະ. ສະຫຼອງເຈັດມື້ເຈັດຄືນພຸ້ນລະ. ສະຫຼອງສູດມົນເອົາອີກແລ້ວນະ ສະຫຼອງສູດມົນເອົາອີກແລ້ວ ເມື່ອຍອີກແລ້ວ. ເອົາຢູ່ບໍ່ໂຈໂອເລ? ໂຈໂອເລໄດ໋ ໄປເຮັດຈັ່ງໃດຈະໄດ້ໄປເສັງນັກຮຽນເກັ່ງໄງ? ອໍ ບໍ່ແມ່ນຈົກສະຫຼາກໄດ້ຕິໝູ່? ອໍ ບໍ່ມີຄົນໄປ. ໂອ້ຍ ຕາຍ. ອໍ ສົມພໍແມ່ອອກເອີຍ ຂ້ອຍກໍນຶກວ່າຊິເກັ່ງອີ່ຫຼີແມ່ນລູກຊາຍແມ່ໃຫຍ່ບຸນໄດ໋ເນາະ ອຸປະຖາກນະ. ນຶກວ່າຮຽນເກັ່ງຄະແນນ ສຸດທ້າຍມາເປັນຈັ່ງໃດ? ກໍມີຄົນໄປຫຼາຍວິຊາຢູ່. ສຸດທ້າຍມາແມ່ນບໍ່ມີຜູ້ໄປ ສົມພໍແຫຼະແມ່ບຸນເອີຍ. ໂອ້ ຄັກໆໆໆ ເອົາ ກໍຄືນັ້ນແຫຼະ ຄືພະອາຈານວ່າລະ ສີສັນຂອງວັດແມ່ອອກເອີຍ. ອ່ະ ຕຽມສວດມົນເນາະ ຕຽມສວດມົນ ຕຽມສວດມົນ. ໄອ້ຈົວນ້ອຍຈະເຂົ້າຫ້ອງນ້ຳ ເຂົ້າຊະໄດ້ລະເອີຍ. ແມ່ອອກຊິເຂົ້າຫ້ອງນ້ຳ ເຂົ້າຊະໄດ້. ນີ້ໆ ມື້ນີ້ກະນ້ຳໝອກກະລົງຫຼາຍ ແລ້ວກະຄັນຮົ່ມນີ້ ບໍ່ທັນຮູ້ວ່າຜູ້ໃດຈອງແດ່ບໍ່ຈອງ. ມື້ນີ້ພິເສດໃດ໋ ພະອາຈານອະທິຖານສວດໃຫ້ ຍັງເຫຼືອແຕ່ເທົ່ານີ້ລະ. ຜູ້ໃດຢາກຈອງເປັນເຈົ້າພົງເຈົ້າພາບ ແລ້ວກະແຜ່ນຍັນ ຜູ້ໃດຢາກໄດ້ກະ ດຽວພິເສດໃຫ້ ຊິໄດ້ເອົາໄປເປັນທຶນ ໄປສ້າງໄປສາຢູ່ວັດອີ່ຫຍັງລະວະ ວັດຫຍັງເຮົາໄປນີ້ ວັດຫ້ວຍສະເຫງົາເນາະ. ມື້ວັນທີ 23 ຈະວ່າ ໂອ້ ແມ່ອອກເອີຍ ບຸນຫຼາຍຂະໜາດພະລິນນີ້ນະ. ບ່ອນໃດກະແມ່ນອອກຕົນຍາດໂຍມຢາກໃຫ້ໄປເປັນເຈົ້າພາບໄດ໋. ນີ້ລະເຂົາເອີ້ນວ່າຈັ່ງໃດ ໃຈດີນະ ຮັບໝົດທຸກບ່ອນໄດ໋ ໃຈດີນະ. ຖ້າໃຈບໍ່ດີນີ້ເປັນຈັ່ງໃດ ໝູ່ມາຫາແລ້ວວ່າຈັ່ງໃດ ໂອ້ ຕິດທຸລະເນາະ ແມ່ນບໍ່? ຖາມພໍ່ອອກແສງດາວແມ່ນເນາະ. ໄວໆເດີ ຈົວເດີ ແມ່ອອກກໍໄວໆເດີ ໃຫ້ເວລາປະມານ 5 ນາທີ. ເຂົາໄປເອົາກ້ອງຫຼັງໄອ້ອັນນັ້ນເນາະ ມັນມີກະເປົາຈິງໂຈ້ຢູ່. ແມ່ນຢູ່ສາລາແກ້ວລະ ກະເປົາຈິງໂຈ້ ດຽວແຈກໃຫ້ຈົວກັບເຈົ້າພາບເພິ່ນຖວາຍ. ກະເປົາໃສ່ເງິນເດ້ ເອົາຢູ່ບໍ່ກະເປົາຈິງໂຈ້? ເອົາໝົດຫັ້ນແຫຼະນະ. ເອົາໄວໆເດີ ຜູ້ໃດມາຊ້າແມ່ນຜູ້ນັ້ນບໍ່ໄດ້ເດີລະເດີ. ເພາະວ່າເວລາມັນໃກ້ຮອດແລ້ວ ສວດມົນ. ຢ່າແລ່ນໃດ໋ ແລ່ນບໍ່ໄດ້ໃດ໋ ແລ່ນແຮ່ງຕັດຄັກລະບັດນີ້. ນີ້ແຫຼະ ພະອາຈານວ່າເດັກນ້ອຍ ແມ່ອອກເອີຍ ພໍ່ອອກແມ່ອອກລ້ຽງລູກມາຄືຊິເຂົ້າໃຈຄັກເນາະ. ເປັນຈັ່ງໃດລະ ເຂົາວ່າ ບາງຄົນບອກວ່າ ໂອ້ ອາຈານລ້ຽງລູກ 30-40 ອົງ ອາຈານຍັງລ້ຽງກຸ້ມຂະນ້ອຍນະ ລ້ຽງສອງຄົນນີ້ກໍຈະແຊ່ຈະໄດ້ຕີເອົາ. ອັນນີ້ໄຄຢູ່ ບໍ່ໄດ້ຕີ. ພະອາຈານບອກວ່າ ພະອາຈານບໍ່ໃຫ້ຕີຈົວຢູ່ນີ້ນະ. ຖ້າແບບວ່າບໍ່ຟັງສອນບໍ່ໄດ້ ກໍມີແຕ່ໂທຫາພໍ່ຫາແມ່ໃຫ້ມາຮັບເອົາ. ຖ້າໄປຕີເປັນຈັ່ງໃດ? ໃຜຊິກ້າຕີເນາະ? ຕີລູກເຂົາ ຫວາຍ ຕອນເຂົາມາຝາກຊິເອົາຕີມັນນະແມ່ ລູກຂ້ອຍນີ້ມັນດື້ນະ. ພໍຕີປຶບໄປເປັນຈັ່ງໃດ? ເລື່ອງໃໝ່ດອຍ ຖາມຫຍັງພໍ່ສິນແມ່. ພະອາຈານນີ້ບໍ່ໃຫ້ຕີໃດ໋. ໂອ້ ພະອາຈານນີ້ແຕ່ລະອົງ ແຕ່ລະອົງສອນເອົາ. ເຫັນບໍ່? ອົງໃດທີ່ແບບວ່າບໍ່ຟັງ ຈົວວົງກໍເຫັນບໍ່? ໄດ້ສິກລະໄດ໋ ຈົວວົງນະ. ພະອາຈານບອກສາມເທື່ອສີ່ເທື່ອບໍ່ຟັງກໍ ໂອ້ ໂທໃຫ້ມາເອົາເດີ ແມ່ອອກ. ພໍທີແລກພໍ່ແມ່ກໍຂໍໄວ້ ທີສອງປຶບ ພໍ່ແມ່ຂໍໄວ້ ທີສາມປູ່ກັບຍ່າມາຂໍ ທີສີ່ສິກແລ້ວຈັ່ງຄ່ອຍມາຂໍ. ກໍຈົບກັນໄປ. ພະອາຈານບອກວ່ານີ້ແຫຼະ ເຮົາຢູ່ນຳກັນຫຼາຍຄົນ ບໍ່ຢາກໃຫ້ເສຍ. ຢ່າງສົມມຸດວ່າຈົວໃດຂີ້ດື້ ໂອ້ ບອກບໍ່ຟັງ ສອນບໍ່ໄດ້ ແລ້ວກໍມີແຕ່ໂທໃຫ້ມາເອົາ. ພໍ່ອອກແມ່ອອກກໍເຂົ້າໃຈນຳກັນໄດ້ ບໍ່ແມ່ນວ່າ ໂອ້ ຫຼານເຂົານ້ອຍເດ້ຫັ້ນນະອາຈານ. ຫຼານກໍ ເນຍ ຂະໜາດຫຼານພະອາຈານ ພະອາຈານຍັງໃຫ້ສິກ. ຖ້າດື້ໜ້ອຍໜຶ່ງ ເອົາອອກ ແລ້ວຄ່ອຍດັດນິໄສ ດັດນິໄສໃຫ້ເປັນຄົນດີ ຄືແມ່ອອກພໍ່ອອກນີ້ແຫຼະ. ໄດ້ມາກໍຢາກມາກາບມາໄຫວ້ຜູ້ມີສິນມີທຳ ຢາກມາກາບມາໄຫວ້ ເຫັນແລ້ວພູມອົກພູມໃຈ. ເອົາໄວໆແດ່ເດີ ເຮີ້ຍເດີ. ອ້າວ ຕຽມໄດ໋ ຕຽມໄດ໋. ນີ້ອອກຕົນຍາດໂຍມເຂົ້າມາເບິ່ງໄລຟ໌ສົດມື້ນີ້ກໍ 1000 ກວ່າຄົນພຸ້ນນະ. ເອົາ ຜູ້ໃດມືກ້ອງເຮີ້ຍ ມືອາຊີບແນວໃດ ມືກ້ອງນະ? ເອົາ ຄີມແດ່ລະ. ເອົາ ຈົວຝົນ ຈົວ ທັກສິນ ເອົາລະ. ເວລາເບິ່ງ ເວລາຈັບກ້ອງໃຫ້ຈັບແນວນີ້ແມ່ ໃຫ້ເບິ່ງໜ້າຈໍແມ່ ບໍ່ແມ່ນວ່າຕານີ້ເບິ່ງເຊີກ ເບິ່ງແຕ່ແມ່ອອກ ຍັງບໍ່ເອົາໃດ໋. ເອົາ ເອົາ ໂອ້ ແລ້ວ ເຮີ້ຍ ອົງໃດໄປເຫັນ ເຮົາໃຫ້ສອງອັນພຸ້ນໄປ. ກະເປົາຈິງໂຈ້. ຢ່າແລ່ນ ຢ່າແລ່ນ ຢູ່ໃນກ້ອງລັງຂະໜົມຫັ້ນນະ. ຢ່າແລ່ນ ຢ່າແລ່ນ ຢູ່ລັງຂະໜົມຫັ້ນແຫຼະ. ໂອ້ ນີ້ໆໆ ໄວໆເດີ ພໍດີວ່າແມ່ອອກພອນດວງດາວຖວາຍມາ 30 ອັນ ພໍຢູ່ຕິ? ເອົາ ຖ້າສົມມຸດວ່າຖ້າຢາກໄດ້ນີ້ເຮັດຈັ່ງໃດ? ຕັ້ງໃຈສວດມົນ. ຕັ້ງໃຈສວດມົນ ເຫັນບໍ່ ໂຈສິດຫັ້ນນະ. ໂອ້ ນັ່ງກຳມະຖານເກັ່ງໃດ໋. ເກັ່ງໃດ໋ເນາະ. ລາວນັ່ງສະມາທິເກັ່ງໃດ໋. ດື້ກະພິຈາລະນາພິເສດເດ້. ຂ້ອຍເວົ້າແລ້ວນະ ຈົວ. ເອົາມາ ມາເບິ່ງດູເຮີ້ຍ. ມາຖ່າຍໃຫ້ແມ່ເຈົ້າພາບເຈົ້າສັດທາເພິ່ນໄດ້ດີໃຈນຳໄດ໋. ໂອ້ຍ ອັນລະ 100 200 ພຸ້ນໃດ໋ 30 ອັນກໍເທົ່າໃດລະ 3-4 ພັນບາດພຸ້ນໃດ໋. ຫາເງິນເດືອນໜຶ່ງພຸ້ນຈັ່ງໃດນະ ອັນນີ້. ອັນນີ້ນະ ອັນລະ 350 ພຸ້ນນະ. ເທົ່າໃດ 10 ອັນກໍເທົ່າໃດ 10 ອັນກໍ 3,500 20 ອັນກໍ 7,000 ນີ້. ປະໂທ ເອົາຢູ່ວະເຮີ. ເອົາແລ້ວຕັ້ງໃຈສວດມົນໄດ໋. ບາດນີ້ເງິນກໍໃຫ້ໃຊ້ນີ້ ນີ້ໃຫ້ໃຊ້ຊື້ສາຍແອວຂອງພະອາຈານນີ້ເດີ. ຮະ ບາງອົງກໍມີແລ້ວນີ້. ໂອ້ ອັນນີ້ງາມເນາະ. ຜູ້ໃດຢາກໄດ້ສີຊົມພູນີ້? ໂອເລ່ຕິ. ເອົາຈັ່ງຊີ້ຊະ ເອົາຈັ່ງຊີ້ຊະ ພະອາຈານຈະເປັນຜູ້ເລືອກໃຫ້ວ່າໜ້າຕາຜູ້ໃດຫວານແຫວວລະໄດ້ສີນັ້ນເນາະ. ເອົາ ມາ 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 ເອົາ ນັບ ເອົາ ລຽງແຖວໜ້ອຍ ລຽງແຖວເປັນນຳເບີໄປ ຍ່າງໄປພຸ້ນ. ເອົາ ຄ່ອຍໆ ເອົາ ໄປລຽງແຖວເດີ ລຽງແຖວເດີ ໄວໆ ໄວ. ລຽງແຖວຕາມເບີເດີ ເບີ 1 ເບີ 2 ເບີ 3 ເບີ 4 ເບີ 5 ເບີ 20 21 22 23 ໄປ. ລຽງ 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 ລຽງ. ໄປ ໄປ ອ້ອມ ອ້ອມ. ເອົາ ມາທາງພີ້ ທັກສິນ ມາທາງພີ້ ມາທາງພີ້ລະ. ເອົາໄວ້ແນວໃດເຮີ້ຍ ຈົບປະປານີ້ ພຸ້ນ ຈົບບໍ່ອາບນ້ຳພຸ້ນ ໄປ ໄປວ່າຍນ້ຳໝູ່ພຸ້ນ ລັດຄິວເລີຍພຸ້ນນະ. ປົກກະຕິໄດ້ຍິນແຕ່ເພງລັດຄິວ ອັນນີ້ຈົວລັດຄິວເດ້ອັນນີ້. ນີ້ ສາທຸ ໃຫ້ລູກຫຼານໃຜເບິ່ງເອົາເດີ. ເອົາ ຄ່ອຍໆ ຄ່ອຍໆ ລະ. ຟ້າວມາກໍໄດ້ອັນດຽວໜຶ່ງດອກ. ເອົາ ເອົາ ໃຫ້ມືກ້ອງໄວ້ນີ້ໃຫ້. ເອົາ ແກະ ແກະ ແກະ. ຄ່ອຍໆ ມາລູກ ຄ່ອຍໆ ເຂົ້າມາເດີ. ອ້າວ ຈຳບໍ່ໄດ້ ນີ້ ອ້າວ ຢືນເປັນແຖວກ່ອນ ຢືນເປັນແຖວງາມໆ. ເອົາ ເອົາ ເຈ້ປຽກ ໃຫ້ພອນເຈົ້າພາບກ່ອນ ເອົາ ໃຫ້ພອນເຈົ້າພາບ ສັບພີ ເດີ ສັບພີ ເອົາ ພ້ອມກັນເດີລູກເດີ. ອັນໜຶ່ງ ເອົາເຂົ້າໃກ້ໆ ໃກ້ໆ ແດ່ ໜຶ່ງ ສອງ ສາມ. ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ອະນຸໂມທະນາ ສາທຸ ກັບເຈົ້າພາບທີ່ຖະຫວາຍຈິງໂຈ້ເນາະ. ນີ້ ເອົາ ໄປ ຍັງໄປເບິ່ງອີກ. ເອົາລະ ເອົາບໍ່ອັນນີ້? ເອົາເນາະ ເອົາ ເຂົ້າກັບໜ້າຕາເຈົ້າເລີຍອັນນີ້ນະ. ເສດຖີຈະຢາກໃຫຍ່ໜ້ອຍໜຶ່ງເດີ. ນັ່ງບ່ອນເດີ ຫ້າມລົງກັນໄດ. ເອົາ ອັນນີ້ ຈົວນີ້ຈົວບໍ່ອາບນ້ຳ ເໝາະກັບສີດຳ. ສາທຸ ເອົາ ເອົາ ຈົວຈິມมี่ ສາທຸ ຄຳເສົາສີບົວບໍ່ເຮີ້ຍ? ເອົາ ເອົາ ເອົາບໍ່ລະ? ບໍ່ເອົາເນາະ ເຮັດບາບໄມ້ດຽວໂພດໜ້ອຍເນາະ. ເອົາ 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 ຈົວຕົງໆ ນີ້ ເອົາສີນີ້ ງາມ. ໂອ້ ຢາກໄດ້ບໍ່ສີນີ້? ໄປໂດນຫຍັງມານັ້ນເອີຍ? ຮະ? ຮະ? ວ້າຍ ໄປຖືກຫຍັງມານີ້? ເບິ່ງມາດູ. ເລືອດແຂ້ວ ເລືອດແຂ້ວ. ໂອ້ຍ ໄປຕີກັນມາບໍ່ນີ້ເຮີ້ຍ? ບໍ່. ເປັນຫຍັງ? ເລືອດແຂ້ວອອກ. ປໍ ໂຕເລືອດແຂ້ວອອກຕິ. ເອົາ ນັ້ນລະໄປສັນແຕ່ຂະໜົມຫຼາຍແລ້ວ. ອັນນີ້ເດ້ ເອົາສີໃດ? ສີນີ້. ໂອ້ ຍັງເຫຼືອແຕ່ສີຫວານແຫວວ ບາດນີ້ຕາຍ. ໂອ້ ເອົາ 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 ສາທຸ. ເອົາໄດ້ສີໃດກໍຢ່າ ດຽວໄປຍ້ອມເອົາເດີລະເດີ. ທີມຍ້ອມໃຫ້ ທີມຍ້ອມເຮົາມີຢູ່ດອກ. ເອົາເຮີ້ຍ ສາທຸ. ບໍ່ແມ່ນສີຫວານແຫວວ ນີ້ເຂົາເອີ້ນວ່າສີສົ້ມ ສີຊົມພູ. ໂອ້ ບໍ່ພໍກັນສ່ຳໃດນີ້ບັດນີ້. ຮະ? ຮະ? ໂອ້ ຍັງ ຍັງ. ເອົາ ເງິນກໍເກັບໄວ້ໃນນີ້ເດີ ບໍ່ມີຜູ້ໃດເຮັດຕົກເຮັດເຫ່ຍລະບັດນີ້ນະ. ຢ່າຟ້າວເອົາໃຊ້ຕອນນີ້ໄດ໋ ອາຍແມ່ອອກໄດ໋ ບໍ່ແມ່ນເນາະ. ພໍກັນຢູ່ເນາະ. ໂອ້ ແໜ ເວົ້າໃຫ້ແຕ່ໂອເລ່ໄດ້ສີຫວານແວວ ຊິເຈົ້າອັນຕິໄດ້ນຳລາວປານນີ້ ບາບມາ. ອັນນີ້ກ່ອນລະ ໄປຍ້ອມເອົາເດີລະເດີ. ປາໂຕ ໄດ້ອັນໃຫຍ່ເດ້ເຮີ້ຍ ເງິນຫຼາຍຕິ ໄດ້ອັນໃຫຍ່. ໂອ້ ອັນນີ້ຂອງຜູ້ໃດອັນນີ້? ນີ້ຜູ້ສຸດທ້າຍ ຜູ້ສຸດທ້າຍມາໄດ້ອັນງາມຊະ. ເອົາ ໂອ້ ພໍດີເປະ ເອົາພະອີກສອງອົງເຮີ້ຍ. ຂອງຄູບາມີໄຊໄດ້ລະຕິ. ບໍ່ ປານວ່ານັບມາແມ່ອອກ. ເອົາລະ ທັກສິນ ພໍດີເປະເລີຍ. ສ່ວນສີອັນນັ້ນດຽວໄປຍ້ອມເອົາເດີ ນະ. ຕຽມບັດນີ້. ໂອ້ ພໍໃຈລະຕິ? ໂອ້ ນີ້ເຮັດງາມເນາະ ເຂົ້າກັບໜ້າຕາເລີຍ ຈຸຕິງບອກວ່າ. ເອົ້າ ບັດນີ້ຕຽມສວດມົນເຮົາບັດນີ້.